ນີ້ພະພິຄະເນດເດີ ຢູ່ວັດພູຜາຂາວນະ. ຄົນລາວເຂົາເອີ້ນທ້າວສີໂຫ ປາງໃຫ້ພອນບາລະມີ. ອັນນີ້ທາດທັງສີ່ ອັນນີ້ພະພາຍ ເທບແຫ່ງລົມ ອັນນີ້ພະແມ່ຄົງຄາ ເທບແຫ່ງນ້ຳ ອັນນີ້ພະແມ່ທໍລະນີ ເທບແຫ່ງດິນ ອັນນີ້ພະເພີງ ຫຼື ພະອັກຄະນີເທບ ເທບແຫ່ງໄຟ. ຂີ່ມ້ານີ້ແມ່ນພະສີອານ ຄືພະຍາທຳມິກະລາດ ທີ່ເພິ່ນຈະອະວະຕານລົງມາໃນຍຸກນີ້ແຫຼະ ເປັນພະຍາທຳມິກະລາດ ເອີ້ນພະສີອານເດີ ຂີ່ມ້ານີ້. ອັນນີ້ສຸລິຍະເທບ ສຸລິຍະເທບ ຫຼືວ່າພະອາທິດ. ເພິ່ນຂີ່ມ້າມີເຈັດນັບສັດ ມ້າເຈັດໂຕ ພາຫະນະຂອງພະອາທິດ. ອັນນີ້ເສົາຫຼັກທຳ ຫຼືວ່າເສົາອະລິຍະສັດເຈັດ ທາງອິນເດຍເພິ່ນເອີ້ນເສົາອະໂສກ ເສົາອະໂສກ. ພະເຈົ້າອະໂສກນີ້ບຳລຸງສາສະໜາອິນເດຍ ແລ້ວກໍເພິ່ນໄດ້ເອົາຈຳລອງເອົາເສົານີ້ຢູ່ສະຫວັນ ຊັ້ນດາວະດຶງ ເອົາມາໄວ້ຢູ່ໂລກລຸ່ມ. ເພິ່ນສ້າງວັດບ່ອນໃດ ເພິ່ນກໍສ້າງຫຼັກທຳນີ້ມ້ຽນ. ອັນນີ້ເສົາອະໂສກເດີ ຫຼືວ່າເສົາອະລິຍະສັດເຈັດ ລວມໝົດນີ້ມັນມີ 29 ເສົາ 29 ເສົານີ້ ສ້າງພູຂາວ ສ້າງຕາມພະພຸດທະເຈົ້າວ່າມີ 28 ພະອົງ ເປັນ 29 ເສົາ ຕົວນັ້ນເປັນຫຼັກທຳ ຊັ້ນດາວະດຶງ. ອັນນີ້ແມ່ນພະພິຄະເນດ ຫຼືວ່າພະສີໂຫ ປາງລວມບາລະມີ. ຄົນລາວເອີ້ນພະສີໂຫ ປາງລວມບາລະມີ. ຮູບປັ້ນນີ້ແມ່ນພະແມ່ນາຄີ ໃນຕົ້ນຕະກຸນຂອງລາວ ຫຼືວ່າຕົ້ນຕະກຸນຂອງນາກນາຄີ ຢູ່ໃນຄຳພີພົງສາວະດານລາວ. ອັນນີ້ຫໍພະຈອມປວກ ຫຼືພະເກົ້ານາງ. ຫໍພະຈອມປວກນີ້ມັນ ພູຂາວໄດ້ເອົາດິນຈອມປວກໃຫ້ມາປັ້ນ ເປັນພັນເປັນຮູບ ເປັນຮູບພະ ເອົາດິນຈອມປວກມາປະສົມປູນ ມາປາງປັ້ນ. ອັນນີ້ຫັ້ນພະໃຫຍ່ປາງສະມາທິ. ອັນນີ້ແມ່ນພະນາລາຍ ພະນາລາຍ ຫຼືພະວິສະນຸ ໃນຄຳພີອິນໂດ ທີ່ປະທັບຂອງເພິ່ນ ຢູ່ກະສຽນສະໝຸດສາຄອນ ທະເລນ້ຳນົມ ກະສຽນສະໝຸດທີ່ມະນຸດເຮົາເອີ້ນວ່າສາມຫຼ່ຽມມິວລິດາ. ນີ້ ອົງນີ້ແມ່ນອົງພະແມ່ລັດສະໝີ. ນີ້ບໍລິເວນຮອບໆວັດ. ນນີ້ຮູບຄອບຄົວມະຫາເທບ. ອັນນີ້ພະແມ່ອຸມາ ຫຼື ພະແມ່ປາລະວະຕີ ພະແມ່ກາລີ ທຸລະຄາ ອົງດຽວກັນ. ມັນມີຢູ່ເກົ້າປາງ. ອັນນີ້ກັນຕະກະຍະ ລູກຊາຍເພິ່ນ. ອັນນີ້ພະພິຄະເນດ ຫຼື ພະສີໂຫ ນີ້ກໍລູກຊາຍເພິ່ນ. ອັນນີ້ສີວະລຶງ. ອັນນີ້ພະອິສວນ ຫຼື ພະສິວະ ຫຼື ມະຫາການ ຜູ້ກ້ຳດວງຊະຕາກຳຂອງມະນຸດ ແລະ ການວາງການເກີດ ແລະ ການຕາຍ ແລະ ການທຳລາຍລ້າງ. ຄົນລາວເອີ້ນພະຍາແຖນຫຼວງ. ອັນນີ້ຫັ້ນລາຫູ ລາຫູໂອມຈັນ. ຄົນລາວເຂົາເອີ້ນກົບກິນເດືອນ. ອັນນີ້ຫັ້ນນ້ຳເຕົ້າປຸງ ນ້ຳເຕົ້າປຸງທີ່ຄົນລາວເກີດ ນ້ຳເຕົ້າປຸງຂອງພະຍາແຖນຫຼວງ ບ່ອນກຳເນີດຂອງຄົນລາວ. ນີ້ກະເປັນຮູບນາງສັງຂານປາງຕ່າງໆ ມັນມີຢູ່ເຈັດປາງຂອງລູກພະຍາກະບິນລະພົມ. ພື້ນແຜ່ນຕ່າງໆ ຄົນລາວກຳເນີດສາສະໜາ ຄືຄຳພີ ນັບແຕ່ສາສະໜາພາມຈົນເຖິງສາສະໜາພຸດ. ອັນນີ້ສີວະລຶງ. ອັນນີ້ເທວາອະວະຕານ ຫຼືວ່າເທບອະວະຕານ ຕັດສະລຸເປັນພະພຸດທະເຈົ້າໄປແລ້ວ 27 ພະອົງ ຍັງເຫຼືອພະສີອົງດຽວ ທີ່ເກີດ ຈະຕັດສະລຸໃນພາຍພາກໜ້າ ປະມານ 2000 ປາຍກວ່າປີ ໃນພາຍພາກໜ້າ ເພິ່ນຈະອະວະຕານມາເປັນພະສີອານ. ອັນນີ້ນະລົກ ນະລົກທີ່ພູຂາວສ້າງ.